ທາຍສະບາຍດີພີ່ນ້ອງ, ມື້ນີ້ຈະມາຣີວິວເສັ້ນທາງບ້ານດຸນດຽນ ໄປເຖິງກະເສດນາບົງ ປາກຊາມໃໝ່ເນາະ. ເສັ້ນທາງນີ້ມີໄລຍະທາງປະມານເກືອບ 10 ກິໂລພີ່ນ້ອງ, ເກືອບ 10 ຫຼັກ ປະມານ 8 ຫຼັກເນາະ, ປະມານ 7-8 ກິໂລແມັດນີ້ແຫຼະ ເສັ້ນທາງເສັ້ນນີ້. ກະທ່ຽວເສັ້ນທາງນີ້ຕັ້ງແຕ່ຂ້າພະເຈົ້າຈື່ຄວາມໄດ້ກະ ຫ້ວຍ ຢາກວ່າເກືອບ 50 ປີແລ້ວເນາະ. ຕັ້ງແຕ່ສະໄໝຂ້າພະເຈົ້າຍັງນ້ອຍກະໄດ້ທ່ຽວເສັ້ນທາງນີ້ລະ. ລົດຫຼາຍເນາະ ທ່ຽວຫຼາຍ ເພາະວ່າມັນມີປະມານຫ້າຫົກໝູ່ບ້ານເນາະ ຕິດຕໍ່ກັນຢູ່ນີ້. ຄັນໄລ່ມາທາງນາຂາວພຸ້ນ ທາງຫົວນາ ມັນກະມີຫົວນາ ນາຂາວ ແລ້ວກະບ້ານໂນນເນາະ ແລ້ວກະບ້ານດຸນອຽນ ບ້ານປາໄລ ສົມສະໄໝ ບ້ານປາໄລ ແລ້ວກະບ້ານອັນຫາດວຽງຄຳເນາະ ແລ້ວກະສົມສະໄໝ ແລ້ວຈຶ່ງຮອດບ້ານປາກຊາມໃໝ່ເນາະ ປາກຊາມໃໝ່ ຫຼືວ່າຢູ່ກະເສດນາບົງ ອັນນັ້ນກະຊິເປັນທາງຢາງເນາະ. ແຕ່ວ່າທາງນີ້ມັນໜ້ອຍດຽວໜຶ່ງ ໜ້າຈະເຮັດທາງຢາງມາເລີຍກະດີແລ້ວນະເນາະ ເພາະວ່າມັນບໍ່ພໍຊິເບິດງົບຫຼາຍຂະໜາດນັ້ນນະ ຄັນເຮົາເຮັດມານີ້ ເພາະວ່າເຮັດມາໜ້ອຍໜຶ່ງເນາະ ກາຍນາຂາວ ກາຍຫົວນາໄປກະຊິເປັນທາງຢາງເບິດແລ້ວເດ້ ເພິ່ນເຮັດເປັນຂົວທ່າກຸງໄຮເດ້ເນາະ ເປັນທາງດີເບິດ ທາງໄປຂົວ ໄປບ້ານທ່າກຸງໄຮນະ ຂ້າມຂົວທ່າກຸງໄຮນະ ເພິ່ນປູຢາງຕັ້ງແຕ່ສົ້ນບ້ານໂພນຂາມນີ້ນະ ແຕ່ບ້ານໂພນຂາມໄປຈົນຮອດພຸ້ນແຫຼະ ຂົວທ່າກຸງໄຮ ເມືອງໄຮປາກງື່ມ ຂ້າມຂົວພຸ້ນ ເປັນທາງຢາງເອົາລອດໄປເລີຍ. ຕາສະອອນເພິ່ນຍັງວ່າ ບັດທາງແດງນະມາຂັ້ນກາງນີ້ນະເນາະ ລະຫວ່າງທາງຂັ້ນກາງນີ້ ກ່ອນຈະຮອດປາກຊາມໃໝ່ນີ້ນະ ເສັ້ນທາງເປັນຈັ່ງຊີ້ລະ ຍາມຝົນນີ້ກະຂີ້ຕົມເນາະພີ່ນ້ອງເນາະ ຂີ້ຕົມຈັ່ງຊີ້ແຫຼະ. ເສັ້ນທາງນີ້ນີ້ ຈະເລົ່າປະຫວັດໃຫ້ຟັງເນາະ ຕອນຍັງນ້ອຍຊະໄປ ແຕ່ຕອນປີ ຍັງບໍ່ຮອດປີ 2000 ຕອນປີ 2000 ນີ້ ຂ້າພະເຈົ້າຊິຈົບມັດທະຍົມແລ້ວເນາະ ປີ 2000 ລົງມານະໄປ ໃນສະໄໝກ່ອນນີ້ແມ່ນ ໂອ້ ທ່ຽວອັນ ຂີ່ລົດຖີບພີ່ນ້ອງ ຄວາມຍາກລຳບາກ ຂີ່ລົດຖີບຕັ້ງແຕ່ບ້ານດົນອຽນໄປເຂົ້າໂຮງຮຽນຢູ່ນາພອກເນາະ ມັດທະຍົມນາພອກ ເຊິ່ງເລີຍປາກຊາມໃໝ່ໄປອີກ ຂີ່ລົດຖີບແຫຼະ ບໍ່ມີຜູ້ໃດຂີ່ລົດຈັກ ບໍ່ມີລົດຈັກສະໄໝກ່ອນ ທາງກໍແບບນີ້ແຫຼະ ເສັ້ນທາງແບບນີ້ແຫຼະ ດີບໍ່ດີນີ້ຂີ້ຕົມຫຼາຍກວ່ານີ້ອີກ ອັນນີ້ເພິ່ນເຮັດທຸກປີແລ້ວອັນນີ້ນະ ເນາະ ເຮັດທຸກປີ ເຮັດກະເພິ່ນກະເກັບເງິນນຳພໍ່ແມ່ປະຊາຊົນພ້ອມໄດ໋ລະ ເກັບນຳ ມີງົບປະມານຢູ່ ແຕ່ວ່າເພິ່ນກະເກັບນຳເນາະ ເກັບເຮັດທາງເພິ່ນວ່າ ແຕ່ວ່າກະໄດ້ສ່ຳນີ້ແຫຼະ ເຮັດທາງກະເນາະ. ນີ້ກະຝົນຕົກຫາກະເຊົາເນາະ. ຊິມືດໆແດ່ພີ່ນ້ອງເອີຍ ເພາະວ່າ 6 ໂມງເນາະ ເສັ້ນທາງກໍຊິເປັນແບບຊີ້ລະ ໄປຕະຫຼອດຈົນຮອດປາກຊາມໃໝ່ເນາະ ໂຮງຮຽນມະຫາວິທະຍາໄລກະເສດນາບົງ ມັນຊິເປັນທາງຢາງທາງດີ. ທາງ ເສັ້ນນີ້ນີ້ ຕັ້ງແຕ່ບ້ານດົນອຽນໄປຮອດປາກຊາບໃໝ່ ຫຼືວ່າໂຮງຮຽນມະຫາວິທະຍາໄລກະເສດນາບົງນີ້ ເປັນໄລຍະທາງປະມານ 7 ກິໂລນີ້ແຫຼະພີ່ນ້ອງ 7 ກິໂລ. ແລ້ວກາຍນັ້ນມັນກະເປັນທາງແບບດີເນາະ ເປັນຫຍັງເພິ່ນຄືບໍ່ເຮັດເນາະ? ມັນໄລຍະທາງໜ້ອຍດຽວໜຶ່ງນະ ເປັນຫຍັງເພິ່ນຄືບໍ່ເຮັດທາງໃຫ້ມັນດີເລີຍຫັ້ນເນາະ? ເພາະວ່າປະຊາຊົນກະຫຼາຍເດ້ ຫຼາຍໝູ່ບ້ານເດ້ ທ່ຽວເສັ້ນທາງນີ້ ໂດຍສະເພາະແມ່ນບ້ານສົມສະໄໝນີ້ເປັນບ້ານໃຫຍ່ເນາະ. ໂອ້ ຄົນຫຼາຍບ້ານນີ້ນະ ປະມານ 7-8 ກິໂລນີ້ທີ່ເປັນທາງແດງນີ້ນະ ໃນຕົວເມືອງ ບໍ່ແມ່ນໃນຕົວເມືອງດອກ ຢູ່ໃນເຂດນະຄອນຫຼວງວຽງຈັນຊະໄປເນາະ ອາດຈະເປັນຊານເມືອງ ແຕ່ວ່າທາງມັນພຽງແຕ່ແບບບໍ່ຮອດ 10 ກິໂລນະ ບໍ່ຮອດ 10 ກິໂລແມັດ. ຄັນເຮັດແລ້ວກະແລ້ວຊີ້ນະ ປະຊາຊົນເຂົາເຈົ້າກະຊິດີໃຈເນາະ ໄດ້ທາງຢາງເດ້ ໄດ້ທາງທີ່ຂີ່ລົດສະດວກສະບາຍ. ອັນນີ້ຍາມຂີ້ຝຸ່ນນີ້ກະ ປາດ ຍາມແລ້ງຫັ້ນນະ ຂີ້ຝຸ່ນນີ້ແບບບໍ່ໃຫ້ເວົ້າພີ່ນ້ອງເອີຍ. ດຽວຍາມແລ້ງຂ້າພະເຈົ້າຊິອັບເດດໃຫ້ເບິ່ງເນາະ ສຳລັບທາງໂຕນີ້. ຕອນນັ້ນກະບໍ່ໄດ້ເວົ້າກ້າວກ່າຍເຖິງຜູ້ຫຼັກຜູ້ໃຫຍ່ເດີ ຕ້ອງຂໍອະໄພນຳ ຖ້າຄລິບນີ້ເວົ້າເກີນຄວາມຈິງ ຫຼືວ່າເວົ້າສິ່ງທີ່ມັນເປັນດ້ານລົບເນາະ. ແຕ່ວ່າຂ້າພະເຈົ້າກະບໍ່ໄດ້ເຈດຕະນາຈະເວົ້າໃນດ້ານລົບ ແຕ່ວ່າຂ້າພະເຈົ້າຢາກໃຫ້ພີ່ນ້ອງປະຊາຊົນຄົນລາວເນາະ ທ່ານເບິ່ງຄລິບນີ້ກະຢາກໃຫ້ເພິ່ນ ຢາກໃຫ້ທາງຜູ້ໃຫຍ່ເພິ່ນຫັ້ນແຫຼະມາເບິ່ງນຳ ວ່າທາງ ມັນເປັນທາງດິນແດງນີ້ຂັ້ນກາງລະຫວ່າງທາງຢາງຫັ້ນນະເນາະ ແລ້ວກະມີປະມານຫົກເຈັດໝູ່ບ້ານທີ່ຕ້ອງທ່ຽວແບບຊີ້ເນາະ ແຂວງນະຄອນຫຼວງແທ້ໆ. ເວລາມີງານ ເວລາມີບຸນມີສິນ ມີງານບຸນບັ້ງຟອກບັ້ງໄຟນີ້ກະທ່ຽວທາງເສັ້ນນີ້ແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນມາກະ ບາງຄົນກະ ເພິ່ນກະທ່ຽວທາງເສັ້ນນີ້ແຫຼະ. ນີ້ເດ້ ນີ້ມາເລີຍ ທາງກະຊິເປັນປະມານນີ້ແຫຼະພີ່ນ້ອງ. ອັນນີ້ເຮັດແນວໃດ ຫາກະເຮັດໃໝ່ເດ້ນີ້ ຫາກະເອົາດິນມາຖົມແລ້ວກະເກດ ກະຊິໄດ້ສ່ຳນີ້. ຈັ່ງໃດກະທ່ຽວບໍ່ໄດ້ອີກແລ້ວນີ້ ເປື້ອນອີກນີ້. ຄັນເປັນທາງຢາງນັ້ນກະແລ້ວເນາະ ມີງົບປະມານເຮັດກະບໍ່ແມ່ນໃຊ້ ບໍ່ແມ່ນໜ້ອຍໆເດ້ ເພິ່ນມາເຮັດງົບປະມານເຮັດທາງນີ້ກະໄດ້ເນາະ ມີງົບປະມານເຮັດທາງ ພໍ່ແມ່ປະຊາຊົນກະອອກກັນຊ່ອຍເພິ່ນບູລະນະເຮັດທາງໃໝ່ ແຕ່ວ່າກະເຮັດສ່ຳນີ້ແຫຼະ 2-3 ປີເຮັດເທື່ອໜຶ່ງ ມັນກະເປັນແບບຊີ້ແຫຼະ. ຄືເພິ່ນຄືບໍ່ເຮັດໃຫ້ມັນດີເລີຍຫັ້ນນະ ຄວາມໝາຍເນາະ. ນີ້ຂ້າພະເຈົ້າກະຍັງງົງຢູ່ ຖ້າມີໂຄງການ ມີບ້ານເຈົ້າບ້ານນາຍບໍ ຫຼືວ່າມີການພັດທະນາ ມີຄວາມຈະເລີນເຂົ້າມາບໍ ໂຮງຈັກໂຮງງານເຂົ້າມາ ເພິ່ນກໍຊິເຮັດບໍ ຫຼືວ່າທາງເສັ້ນນີ້ເນາະ. ນີ້ກະຝາກໄວ້ວ່າ ມັນລຳບາກນີ້ແຫຼະເນາະ. ເຫດຜົນທີ່ລົງນີ້ກະບໍ່ໄດ້ບິດເບືອນ ບໍ່ໄດ້ຫຍັງ ກະຄວາມຈິງນີ້ລະ ທາງເສັ້ນນີ້ນະ. ຂ້າພະເຈົ້າທ່ຽວຕັ້ງແຕ່ອາຍຸ 11 ປີເນາະ 11 12 ປີແຫຼະ ເຂົ້າມັດທະຍົມເດ້ ເຂົ້າ ມ.1. ປັດຈຸບັນນີ້ກະ 37 38 ປີລະເນາະ ເສັ້ນທາງເສັ້ນນີ້ ກະໄດ້ຍິນເພິ່ນວ່າເພິ່ນຊິເຮັດຢູ່ເດ້ ເຮັດ ຫຼາຍຄົນກະເວົ້າຢູ່ວ່າຊິເຮັດທາງຢາງ ແຕ່ກະເລ່ນຖ້າມາ 10 ກວ່າປີແລ້ວກະຍັງບໍ່ເຫັນທາງຢາງເນາະ. ແຕ່ເປັນຈັ່ງໃດ ນີ້ ເຫັນບໍ່ນີ້ ໂຫດຮ້າຍຫຼາຍແຖວນີ້ນະ ທາງນະ. 7 ກິໂລນີ້ ຄັນແມ່ນທາງຢາງມັນກະໄປຮອດໃນເມືອງໄວເນາະ. ອັນນີ້ແຫຼະ ຄ່ອຍໆຂີ່ ຈັກປານໃດຊິຮອດ ພີ່ນ້ອງເບິ່ງຊ່ອຍກັນພຸ້ນ ທາງນະພຸ້ນ. ເອົາ ຂີ່ໄວກະບໍ່ໄດ້ອີກ ບາດນີ້ລົດເຮົາມັນເປັນລົດເກັງ ຂະໜາດກະບະກະຍັງຂີ່ໄວ ໂຕນຫຼາຍເທື່ອກະຈະແມ່ນໄປຄືກັນນະ ຊ່ວງລ່າງເນາະ. ມີແຕ່ອອບໂຣດພຸ້ນແຫຼະ ຊິມາທ່ຽວທາງເສັ້ນນີ້ ລົດຟອດພຸ້ນ ຟອດອອບໂຣດພຸ້ນແຫຼະ. ເລື້ອຍໆ ພີ່ນ້ອງ. ກ່ອນຊິຮອດທາງຢາມ ມັນຊິເປັນແບບນີ້ແຫຼະ ທາງບ້ານເຮົາ. ນີ້ ອັນນີ້ງາມສຸດແລ້ວເດ້ ເທົ່າທີ່ຂ້າພະເຈົ້າຈື່ຄວາມມາໄດ້ ທ່ຽວທາງເສັ້ນນີ້ແມ່ນງາມສຸດແລ້ວ ສ່ຳນີ້ນະ. ບາງປີນີ້ແຮງໂຫດເນາະ ແຮງແບບເປັນບວກເລີຍນະ ເປັນຄືບວກຄວາຍນີ້ ບາງປີນະ. ແຕ່ປະຊາຊົນກໍເວົ້າບໍ່ໄດ້ເນາະ ເພາະວ່າເພິ່ນເຮັດສ່ຳໃດ ໃຫ້ສ່ຳໃດກໍເອົາສ່ຳນັ້ນແຫຼະເນາະ ໄດ້ທ່ຽວຊີ້ແຫຼະ. ທຳມະດາ ເມືອຮອດວຽງກໍແປັບດຽວໜຶ່ງນະ 7 ຫຼັກໜຶ່ງເນາະ 7 ກິໂລແມັດໜຶ່ງ ແປັບດຽວລະ. ອັນນີ້ມັນເປັນຊົ່ວໂມງເວີຍ ຂັບລົດຢູ່ໃນອັນ 7 ກິໂລນີ້ນະ 7 ຫຼັກນີ້ນະ ເພື່ອຊິຮອດທາງຢາງກໍໄດ້ ມັນກໍເສຍເວລາ. ບໍ່ແມ່ນວ່າບໍ່ມີລົດເດ້ ລົດໃຫຍ່ທ່ຽວຫຼາຍທາງເສັ້ນນີ້ນະ. ນີ້ຂ້າພະເຈົ້າມາຄ່ຳຊື່ ມາເວັນນີ້ແຮງລົດຫຼາຍ ທ່ຽວທາງເສັ້ນນີ້. ຈັກປານໃດບໍ່ຊິຮອດທາງຢາງນີ້ກໍໄດ້. ໂອ້ຍເນາະ ມື້ໃດເອົາລົດຈັກມານີ້ແຮງລຳບາກຄັກທາງນີ້. ຂີ່ລົດໃຫຍ່ກໍຍັງແບບຄ່ອຍໄປ ຄັນລົດຈັກນີ້ມັນເຈືອກພຸ້ນເຈືອກພີ້ແຫຼະ ລົດຈັກກໍໄດ້. ເປັນຄ່ຳອອກຊື່ໆ ພີ່ນ້ອງເອີຍ ຊີວິດຈະໄດ້ຮອດທາງຢາງຄ່ຳອອກຊື່ໆ. ຂຸມນີ້ກໍຫຼີກບໍ່ໄດ້ເດ້ ມັກຂຸມໃດແລ້ວມັນເອົາແລ້ວນະ ບໍ່ມີໃຫ້ເຈົ້າຫຼີກດອກ. ມັກຂຸມໃດ ຂຸມນ້ອຍ ຂຸມໃຫຍ່ ຂຸມເລິກ ຂຸມຕື້ນບໍ? ມັກອັນໃດກໍໂຕນໂລດແຫຼະ. ນີ້ແຫຼະທາງບ້ານເຮົາພີ່ນ້ອງເອີຍ. ເສັ້ນທາງເມືອງໄຊທານີ ຕັ້ງແຕ່ບ້ານນາຂາວ ຈົນຮອດບ້ານປາກຊາມໃໝ່ເນາະ ໂຮງຮຽນກະເສດນາບົງເດ້ ຈະຮອດແລ້ວເດ້ ນີ້. ກໍມັນຂີ່ລົດມາແຕ່ບ້ານນີ້ ກໍອົດໃຈກັ້ນໃຈວ່າປານໃດມັນຊິຮອດທາງເສັ້ນນີ້ ນີ້ເດ້ພີ່ນ້ອງເອີຍ. ນີ້ຊິເລີ່ມເຂົ້າ ນີ້ກໍແມ່ນທາງຢາງເນາະ ນີ້ຂຶ້ນມາທາງຢາງ ແລ້ວກໍໂຮງຮຽນກະເສດນາບົງເນາະ ອັນນີ້ແມ່ນປາກຊາບໃໝ່ ນີ້ໂຮງຮຽນກະເສດເນາະ ຄະນະກະເສດສາດນີ້ເດ້ ນີ້ເດ້ ທາງຢາງບາດນີ້ນະ ກໍດີນະ ທາງບ້ານເຮົາລະ ມີຫຍັງວ່າ